ປ່ຽນບັນຍາກາດມາເບິ່ງລົດປັ່ນເຂົ້າພີ່ນ້ອງ, ລົດແບບເດີນຕາມເນາະ, ຕອກໆເດີນຕາມ. ມາເຈີກັບໄທເສັງພີ່ນ້ອງ, ເປັນລົດປັ່ນເຂົ້າຂະໜາດເລັກ ຂະໜາດນ້ອຍ. ດຽວເຮົາມາຕິດຕາມພາບບັນຍາກາດການປັ່ນເຂົ້ານາແຊງ ຫຼືວ່ານາປັງ ຢູ່ເຂດເວີນຄຳເດີພີ່ນ້ອງ ມື້ນີ້. ດຽວເຮົາມາຕິດຕາມເບິ່ງລົດປັ່ນເຂົ້າລຸ້ນນ້ອຍ ເປັນລົດຄູໂບຕ້າເດີນຕາມ, ລຸ້ນນີ້ເດີນຕາມ. ດຽວເຮົາມາເບິ່ງຕິດຕາມບັນຍາກາດການປັ່ນຂອງເພິ່ນ. ເມື່ອກີ້ນີ້ເຮົາເບິ່ງສາກໆ ເປັນໄທເສັງຍົນພີ່ນ້ອງ, ຍີ່ຫໍ້ຂອງຕູ້ປັ່ນເນາະ. ດຽວເຮົາມາຕິດຕາມບັນຍາກາດການປັ່ນເຂົ້າ ວ່າລຸ້ນນີ້ຈະແຮງບໍ່, ເປັນລຸ້ນນ້ອຍໃສ່ກັບລົດເດີນຕາມ ຢູ່ທາງ ສປປ ລາວ ພີ່ນ້ອງ. ຕິດຕາມພາບບັນຍາກາດການປັ່ນເຂົ້າຂອງເພິ່ນອີກເທື່ອໜຶ່ງ ວ່າຈະເປັນລັກສະນະໃດ, ເລື່ອງລາຄາຄ່າປັ່ນ ແລະ ຈະເປັນລາຄາໃດເທົ່າໃດ ດຽວເຮົາຈະເວົ້າສູ່ຟັງ. ຕ້ອງໄດ້ສອບຖາມເພິ່ນກ່ອນພີ່ນ້ອງ. ກຳລັງມາເຫັນພໍດີ. ເອົາ ລໍແປັບໜຶ່ງ ດຽວຈະເລົ່າສູ່ຟັງວ່າເພິ່ນປັ່ນຈັ່ງໃດຢູ່ທາງ ສປປ ລາວ ເນາະ, ຈະໄລ່ເປັນເຂົ້າ ຫຼືວ່າໄລ່ເປັນເງິນສຳລັບຄ່າປັ່ນ. ຢູ່ໃນລະຫວ່າງການກະກຽມ ສຳລັບລົດລະແມ່ນມາສອງຄົນ ໂຊເຟີກັບແອັດປ້ອນເຂົ້າ. ດຽວເຮົາໄປເບິ່ງເຄື່ອງຈັກຂອງເພິ່ນໃກ້ໆ ພີ່ນ້ອງ. ເພິ່ນບອກວ່າຈັກ 30 ແຮງວ່າຊັ້ນເດ້, 30 ແຮງມ້າ ເປັນຈັກຂອງຈີນເນາະ. ສັງເກດຖັງນ້ຳມັນພີ່ນ້ອງ ແຕ່ງ ບໍ່ຕ້ອງຫ່ວງ ສຳລັບຄົນລາວເຮົານີ້ແມ່ນຊ່າງດັດຢູ່ແລ້ວ. ຖັງນ້ຳມັນກັບຖັງນ້ຳມັນແຕ່ງ ລຸ້ນນີ້ຮູ້ສຶກວ່າຈະມີຢູ່ຄັນດຽວໃນປະເທດລາວມັ້ງ ຖັງນ້ຳມັນລຸ້ນນີ້ນະ. ສຸດຍອດ ສຸດຍອດ. ດຽວເຮົາມາເບິ່ງຍີ່ຫໍ້ຂອງລົດໃກ້ໆເທື່ອໜຶ່ງພີ່ນ້ອງ. ເພິ່ນຕີກາໄທເສັງຍົນເນາະ, ພິສິດນາ ພັດ ອີ່ຫຍັງເກາະ ພັດທະນະກິດນີ້ແຫຼະ ພະສິນ. ຖືວ່າເປັນຕູ້ຂະໜາດ 4 ຟຸດ ເພິ່ນວ່າ. ຕາມການສອບຖາມເຈົ້າຂອງເພິ່ນເນາະ ເປັນຕູ້ 4 ຟຸດ ສຳລັບເຄື່ອງຈັກນີ້ກະ 30 ແຮງມ້າ ຖືວ່າເປັນຈັກຂອງຈີນ. ຂັ້ນຕອນການກະກຽມເພິ່ນກໍຈະຕຽມເປົາສຽບທາງດ້ານນີ້. ເຕັກນິກການຕຽມເປົາເພື່ອລຳລຽງເຂົ້າອອກທາງກົ້ນ ກໍຈະເປັນລັກສະນະດຽວກັນ ແຕ່ວ່າມີຜູ້ຊ່ວຍຫຼາຍຢູ່ໃນມື້ນີ້ເນາະ. ພໍດີກັບບັນຍາກາດຕອນແລງ ຕາເວັນກຳລັງຕົກດິນ ພໍລິບລີ. ບັນຍາກາດຕອນ 6 ໂມງປາຍໜ້ອຍໜຶ່ງ. ມາເບິ່ງຝີໄມ້ລາຍມືການປັ່ນຂອງເພິ່ນອີກເທື່ອໜຶ່ງພີ່ນ້ອງ. ຕາມການສອບຖາມເພິ່ນເລື່ອງລາຄາເມື່ອກີ້ນີ້ໄດ້ມາແລ້ວພີ່ນ້ອງ, ເພິ່ນວ່າໄລ່ເປັນກະສອບເນາະ, ໄລ່ເປັນເປົາ ເປົາໜຶ່ງ 25,000 ສຳລັບຄ່າປັ່ນ. ຖ້າຫາກວ່າເປັນເຂົ້າກະ 15 ເປົາ ຈະຖອກເປົາໜຶ່ງ, ແລ້ວແຕ່ສະດວກຂອງເຈົ້າຂອງນາເພິ່ນຈະຈ່າຍເນາະ, ເພິ່ນຈະຈ່າຍເຂົ້າກໍໄດ້ ຫຼືຈ່າຍເງິນກໍດີ. ສຳລັບເຂົ້າກະ 15 ເປົາລົງມາ ກະຈະໄດ້ເປົາໜຶ່ງເນາະ, ແຕ່ວ່າຖ້າຫາກເປັນເງິນກະເປົາໜຶ່ງ 25,000 ກີບ. ກະຢູ່ໃນຊ່ວງລະຫວ່າງເລັ່ງລີບພີ່ນ້ອງ ເພາະວ່າມັນໃກ້ຈະຄ່ຳແລ້ວ, ເພາະວ່າບັງເອີນເຂົ້າຢູ່ໃນໄຮ່ນາສະບັດຍັງໜ້ອຍໜຶ່ງ, ປະມານຍັງຢູ່ລົດຕອກໆຖ້ຽວໜຶ່ງນີ້ແຫຼະ ປະມານໝອກໜຶ່ງ. ແຂ່ງກັບເວລາ ຕາເວັນກຳລັງຈະລົງຂອບຟ້າ. ບັນຍາກາດດີພີ່ນ້ອງ ຕອນແລງສ່ຳນີ້ລະເຮັດວຽກນະ ມັນຈັ່ງບໍ່ຮ້ອນ ຈັ່ງບໍ່ເມື່ອຍ. ກະຕິດຕາມບັນຍາກາດການປັ່ນເຂົ້າຢູ່ທາງ ສປປ ລາວ ອີກເທື່ອໜຶ່ງພີ່ນ້ອງ. ເພາະວ່າລຸ້ນນີ້ນີ້ປົກກະຕິລະຈະບໍ່ຄ່ອຍໄດ້ເຫັນ, ບັງເອີນມາເຫັນລົດເດີນຕາມລຸ້ນນີ້. ເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ. ເບິ່ງເຕັກນິກການຕິດເຄື່ອງຕິດຈັກ. ຈັກກໍຍັງໃໝ່ສວຍງາມຢູ່ເດ້ນີ້ ພາຍໃນ. ເບິ່ງສີສັນ ໃສ່ສາຍພານສາມເສັ້ນເດ້ນີ້. ສອງມັດ ສອງມັດ ມໍເລ່ເພິ່ນ. ອັນນີ້ກອງອາກາດສຸດຍອດ ຜ້າແຍງມັດເລີຍ. ສ່ວນພາຍໃນກະຕະແກງ. ໄທເສັງຍົນ ຕີກາລຽບຮ້ອຍ ສີສັນສວຍງາມ ສຳລັບລົດປັ່ນລຸ້ນນ້ອຍ. ລອງເບິ່ງດູ ເຂົ້າໝົດກອງນ້ອຍໆນີ້ ຈະໄດ້ຢູ່ປະມານຈັກກະສອບເນາະ ຈະໄດ້ຈັກກີ່ເປົາ. ຖືວ່າຕິດບາດດຽວຕຶ້ມເລີຍ ໄດ້ເລື່ອງ. ໂອ້ ສຽງຈັກສະໜັ່ນຫວັ່ນໄຫວ ຖືວ່າໄດ້ໃຈພີ່ນ້ອງ. ຈັກລຸ້ນນີ້ 30 ແຮງມ້າ. ເອົາ ກຳລັງເລີ່ມເບິ່ງຂັ້ນຕອນທຳອິດ ຂັ້ນຕອນແລກ ກະລັກສະນະດຽວກັນພີ່ນ້ອງ ຈະມີຜູ້ໂຍນຂຶ້ນໃຫ້ ຈະມີຜູ້ໂຍນຂຶ້ນໃຫ້ ແລ້ວກະຈະມີຜູ້ປ້ອນເຂົ້າໄປໃນຈັກອີກເທື່ອໜຶ່ງ. ກໍສະດວກອີກຈັ່ງໜຶ່ງເນາະພີ່ນ້ອງ ຈັກນ້ອຍແບບນີ້ນີ້ມັນບໍ່ໄດ້ຢູ່ສູງ ຢູ່ຕ່ຳຢູ່. ຜູ້ສົ່ງເຂົ້າໃຫ້ກໍຖືວ່າສຳບາຍນະ ບໍ່ໄດ້ໜັກໜາ ບໍ່ໄດ້ສູງ. ໂອ້ ຮູ້ສຶກວ່າຈະລົມຈະປົກຫົວເຈົ້າຂອງບໍ່ຈັກນີ້. ເອີຍຢະ ສົງໄສເຟືອງນີ້ຈະຕົກລົງຮ່ອງນ້ຳເລີຍບໍ່ຈັກ. ໂອ້ ຖືວ່າແຮງພີ່ນ້ອງ ຟັງສຽງຈັກແມ. ສັງເກດເບິ່ງເພິ່ນປ້ອນເຂົ້າ ຖືວ່າຕໍ່ເນື່ອງເລີຍເນາະ ຍັດຕໍ່ກັນຕໍ່ກັນ ແຕ່ວ່າກໍໄດ້ເປັນຈັງຫວະໃນການປ້ອນຄືກັນເນາະ. ດຽວເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງ. ດຽວອອກມາທາງດ້ານຫຼັງອີກແປັບໜຶ່ງພີ່ນ້ອງເອີຍ. ໂອ້ ຄັກຫຼາຍ ສຽງດັງສະໜັ່ນຫວັ່ນໄຫວເລີຍ ຈັກລຸ້ນນີ້ ດັງແຮງແທ້ ຢູ່ໃກ້ບໍ່ໄດ້ວ່າຈົນຫູອື້ພີ່ນ້ອງ. ໂອ້ ພໍດີທິດທາງຂອງລົມສະບັດກັບຄືນອີກ. ອາຢະ ໄດ້ມາໜຶ່ງກະສອບແລ້ວ ແຕ່ວ່າເຂົ້າລົງໄປເກືອບເຄິ່ງລະ. ລົມກັບຄືນເນາະ ປານຫິມະວະ. ໂອ້ ແຮງ ແຮງພີ່ນ້ອງ ບອກໄດ້ຄຳດຽວວ່າແຮງ. ແບບປັ່ນແບບບໍ່ມີຕົກເລີຍ ເພາະວ່າເຮົາສັງເກດເບິ່ງເຟືອງພີ່ນ້ອງ ທັງຈວດໆເລີຍ. ສຳລັບພື້ນທີ່ແນ່ກໍຢູ່ເຂດບ້ານເວີນຄຳພີ່ນ້ອງເອີຍ ເວີນຄຳ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະ ສປປ ລາວ. ບາງພື້ນທີ່ເພິ່ນກໍຍັງນຳໃຊ້ຢູ່ປະເພດລົດປັ່ນລຸ້ນເດີນຕາມນີ້ເນາະ. ເຄື່ອງຈັກກໍໃຊ້ແບບເຄື່ອງຈັກແບບສູບດຽວເນາະ ຂອງຈີນ 30 ແຮງມ້າ ເປັນຈັກແບບຂະໜາດ 4 ຟຸດ. ສຳລັບຄ່າບໍລິການໜຶ່ງເປົາ ໜຶ່ງກະສອບລະຈະແມ່ນ 25,000 ກີບພີ່ນ້ອງ ກັບປະມານ 30-40 ບາດ ຖ້າເປັນເງິນໄທກໍຢູ່ປະມານນັ້ນເນາະ. ອັນນີ້ແມ່ນເຕັກນິກການຫຍິບເປົ່າ ລັກສະນະນີ້. ເຮົາເບິ່ງການຫຍິບເປົ່າຂອງເພິ່ນອີກເທື່ອໜຶ່ງ ເພື່ອໃຫ້ການທັນໂມງທັນເວລາ ສະດວກວ່ອງໄວໃນການຫຍິບ ກໍຈະຫຍິບຢູ່ປະມານນີ້. ບໍ່ໄດ້ຫຍຸ້ງຍາກ ຖາກຊ້າຍຖາກຂວາມາ ຈຶບ ເໜັບກາງປັບ ບາດໜຶ່ງ ມັດ ໄດ້ໃຈ ລວດເລັວທັນໃຈພີ່ນ້ອງ ຖືວ່າແຮງ. ອັນນີ້ຂະໜາດເພິ່ນວ່າເຂົ້າທີ່ເພິ່ນເອົາມາປັ່ນນີ້ ຄືໃຊ້ຈັກກ່ຽວແດ່ວ່າຊັ້ນເດ ຄົນກ່ຽວແດ່ ແລ້ວກະອັນນ່າ ຈັກຕັດຫຍ້າກ່ຽວຫັ້ນນະ ມັນຈັກຍາວເພິ່ນວ່າ ຄັນມັນຈັກຍາວຫຼາຍ ຈັກປ່ອນໄວບໍ່ໄດ້ ເພິ່ນວ່າຊັ້ນເດ. ດຽວເຮົາມາເບິ່ງໃກ້ໆອີກເທື່ອໜຶ່ງທາງດ້ານນີ້. ຢູ່ທາງນອກນີ້ກໍມີ ກໍຍົນຕໍ່ກັນໄປ. ດຽວເຮົາມາເບິ່ງທາງດ້ານເຂົ້າອອກອີກເທື່ອໜຶ່ງ. ຈະເປັນເຂົ້າເປືອກແດງພີ່ນ້ອງ ເຂົ້າເປືອກແດງ. ໂອ້ ລົມສະບັດຍ້ອນກັບພີ່ນ້ອງ ປົກຫົວເຈົ້າຂອງ. ດີວ່າຈັກລຸ້ນນີ້ເນາະ. ຖາມ ການສອບຖາມເຈົ້າຂອງເພິ່ນ ເພິ່ນວ່າໃຊ້ມາຫຼາຍປີແລ້ວ ປະຢັດ ປະຢັດກວ່າຈັກໃຫຍ່ພີ່ນ້ອງ ບໍ່ໄດ້ເປືອງ ຈັກນ້ອຍໆແບບນີ້ ແຕ່ວ່າກໍປັ່ນໄດ້ດີຄືກັນ. ປັ່ນໄດ້ດີຄືກັນ ສະດວກກັບຜູ້ທີ່ວ່າປ່ອນເຂົ້າ ຍື່ນເຂົ້າຫັ້ນນະ. ກະເຖິງຈະເປັນຂະໜາດນ້ອຍ ຫຼື ຂະໜາດໃຫຍ່ນີ້ ກະບໍ່ໄດ້ວ່າງເວັ້ນຄືກັນລະພີ່ນ້ອງ. ຮອດລະດູເກັບກ່ຽວນີ້ກະ ມື້ໃດຮອດເຮືອນນີ້ກະເດິກດື່ນທ່ຽງຄືນຄືກັນ ເພິ່ນວ່າເດ້ ຊ່ວງເຂົາເລັ່ງ. ແຕ່ວ່າຊ່ວງນີ້ມັນເປັນຊ່ວງລະດູນາແຊງພີ່ນ້ອງ. ດຽວນີ້ມັນເປັນຊ່ວງລະດູນາປັງ ປີ 2025 ແຕ່ວ່າເຂົ້າກະຈະບໍ່ຫຼາຍຄືນາປີເນາະ. ກະພໍໄດ້ປັ່ນຢູ່ວ່າຊັ້ນເດ້. ໂອ້ ຫົວໜ້າເພິ່ນກະສວນກ້ວຍພີ່ນ້ອງ. ກ້ວຍເປັນເຄືອເປັນເຄືອຢູ່ເລີຍ. ບັນຍາກາດຢູ່ຫົວນາເພິ່ນກໍໄດ້ ປູກກ້ວຍໄວ້ກິນດີກໍດີຄືກັນເນາະ. ເອົາ ເຮົາມາເບິ່ງອີກທາງດ້ານໜຶ່ງ ແຕ່ວ່າທາງດ້ານນີ້ຢາກສຽງດັງແຮງໄປໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າຈັກຄູໂບຕ້າເນາະ. ກະອີກເທື່ອໜຶ່ງພີ່ນ້ອງ ສຳລັບລາຄາຄ່າປັ່ນເປົາໜຶ່ງ 25,000 ກີບ ກະສອບໜຶ່ງ ກະສອບປຸຍຂາວແບບທີ່ເຮົາເຫັນຫັ້ນເມື່ອກີ້ຫັ້ນເນາະ. ແຕ່ວ່າຖ້າຫາກວ່າບໍ່ມີເງິນຊິເອົາເຂົ້າໃຫ້ເພິ່ນກະໄດ້ 15 ກະສອບ ແລ້ວຈະລົດປັ່ນຈະເອົາກະສອບໜຶ່ງ ລັກສະນະນີ້ເນາະ. ຢູ່ທາງ ສປປ ລາວ ເພິ່ນຄິດໄລ່ແບບນັ້ນ. ກະເປັນຈັກຂອງໄທເສັງ ໄທເສັງເນາະ 4 ຟຸດ. ເພິ່ນວ່າຈັກໂຕນີ້ນຳເຂົ້າມາຈາກເຂດທ່າແຂກ ເມືອງ ແຂວງຄຳມ່ວນເນາະ. ກະຈະແມ່ນມາທາງຝັ່ງໄທເນາະ ຈັກມາຈາກໄທນຳເຂົ້າ. ກີ້ນີ້ສອບຖາມເຈົ້າຂອງນາ ເພິ່ນວ່ານາເພິ່ນໄລ່ເຄິ່ງພີ່ນ້ອງ. ລອງມາຕິດຕາມເບິ່ງວ່າໄລ່ເຄິ່ງນີ້ຈະໄດ້ຈັກກະສອບ. ກະຊິແມ່ນຄືຄວາມລາວເວົ້າຫັ້ນແຫຼະພີ່ນ້ອງ ເດນາກະມີແຕ່ສອງໄຮ່ໜ້ອຍໜຶ່ງເນາະ ໄລ່ເຄິ່ງລາວວ່າ. ດຽວເບິ່ງບັດສຸດທ້າຍອີກເທື່ອໜຶ່ງພີ່ນ້ອງ ຕິດຕາມນຳກັນວ່ານາໄລ່ເຄິ່ງຈະໄດ້ຈັກກະສອບ. ມາເບິ່ງເປົາລຸ້ນນີ້ພີ່ນ້ອງ ເປົາລຸ້ນນີ້ກໍຄິດວ່າໜ້າຈະຢູ່ປະມານ 50 ໂລ. ການເຮົາສອບຖາມຊິວຜູ້ທີ່ວ່າລາວໝັ່ນປັ່ນໄປແຕ່ລະບ່ອນ ກໍຈະຢູ່ປະມານນີ້ເນາະ ເປົາ 50 ໂລນີ້ແຫຼະວ່າຊັ້ນເດ້. ສຳລັບເປົາ ແຕ່ວ່າຄ່າປັ່ນ ສຳລັບຄ່າປັ່ນທີ່ວ່າ ຖ້າຫາກວ່າເພິ່ນຊິເອົາເຂົ້າຫັ້ນແມ່ນ ທີ່ວ່າ 15 ຖອກໜຶ່ງນີ້ແມ່ນ ສົມມຸດວ່າບໍ່ຮອດ 15 ເດ້ເນາະ ໄປຖາມເພິ່ນ ສົມມຸດວ່າບໍ່ຮອດ 15 ບໍ່ເຖິງ 15 ເປົານີ້ກໍເອົາເປົາໜຶ່ງຄືກັນ ເພິ່ນວ່າ ນັບແຕ່ໜຶ່ງຂຶ້ນໄປຮອດ 15 ບໍ່ກາຍເນາະ ໝາຍເຖິງວ່າ 15 ລົງ ສົມມຸດວ່າເປັນແປດເປົາ ຫຼືວ່າເກົ້າເປົານີ້ ຄ່າປັ່ນກໍຕ້ອງເອົາເປົາໜຶ່ງຄືເກົ່າ ວ່າຊັ້ນເດ ຄືກັນເນາະ. ແຕ່ວ່າຄັນກາຍ 15 ໄປເດ້ ສົມມຸດກາຍ 15 ໄປປະມານ 20 ກະສອບຈັ່ງຊີ້ເນາະ ເພິ່ນກໍຕ້ອງເອົາສອງເປົາຄືກັນ. ແຕ່ວ່າຄັນວ່າ 30 ນີ້ກໍຈະເອົາສອງກະສອບຄືກັນຫັ້ນນະ ຄືເກົ່າເນາະ ຈະເປັນລັກສະນະນີ້ ໝາຍຄວາມວ່າ 15 ລົງ. ແຕ່ນີ້ຜ່ານໄປແລ້ວ ແປດ ເກົ້າເນາະ ໄດ້ເກົ້າກະສອບມາແລ້ວ ສຳລັບນາໄລ່ເຄິ່ງ. ເບິ່ງໃຫ້ເພິ່ນສະຫຼຸບບາດສຸດທ້າຍອີກບາດໜຶ່ງ ຈະໄດ້ຈັກກະສອບ. ສຳລັບຈັກປັ່ນເພິ່ນກໍລອຍຂະໜາດ ພີ່ນ້ອງເອີຍ ຕິດຈັກໄວ້ແລ້ວກໍແລ້ວເລີຍ ບໍ່ໄດ້ໄປສົນນະວົນເບິ່ງມັນອີກເນາະ ຟັງສຽງຢ່າງດຽວ. ເຈົ້າຂອງເພິ່ນກໍມາຫຍິບກະສອບຢູ່ພີ້ເຊີຍ ກັບຜູ້ປ້ອນເຂົ້າຢູ່ເທິງຫັ້ນເນາະ. ສຳລັບມານຳລົດກໍມີແຕ່ສອງຄົນເພິ່ນ ຖືວ່າຈັກເພິ່ນກໍຖືວ່າຄຸນນະພາບຍັງດີ ບໍ່ມີບັນຫາຂັດຂ້ອງສຳລັບການເຮັດວຽກເນາະ. ໂອ້ ເຟືອງກໍຊັດດີຂະໜາດພີ່ນ້ອງ ຖືວ່າກຳລັງບໍ່ມີຕົກເລີຍ ຕອບໆໆໆເລີຍວ່າ ສັງເກດເບິ່ງເຟືອງກໍຮູ້ ບໍ່ມີຂາດຕອນເລີຍເນາະ ສະແດງວ່າຍັດເຂົ້າ ປ້ອນເຂົ້າເຂົ້າໄປໃນຈັກໄດ້ຕະຫຼອດ ສຽງນີ້ນິ້ມເລີຍ. ມາເຖິງໃນເວລານີ້ກໍຖືວ່າສຳເລັດເສັດສິ້ນພີ່ນ້ອງ ກໍຍັງເຫຼືອແຕ່ມ້ຽນຜ້າ ເອົາເຂົ້າໄປໃນຜ້າຂຶ້ນ ແລ້ວກໍຖືວ່າຮຽບຮ້ອຍ. ດຽວເຮົາຈະມາເຊັກຈຳນວນກະສອບອີກເທື່ອໜຶ່ງວ່າໄດ້ຈັກເປົາ. ປາກົດວ່າໄດ້ 13 14 ພີ່ນ້ອງ 14 ກະສອບພໍດີ. ກະສອບທີ 15 ຍັງຄາຢູ່ໃນກົ້ນລົດ ເອົາມາລຸ້ນກັນວ່າຈະໄດ້ບໍ່ 15 ກະສອບ. ຄິດວ່າໜ້າຈະໄດ້ປະມານ 14 ເຄິ່ງນີ້ມັ້ງ ເຄິ່ງ ແຕ່ວ່າອາດຈະເປັນເຄິ່ງຫຼາຍພີ່ນ້ອງ. ຖືວ່າສຳເລັດເສັດສິ້ນ. ເອີຍະ ນີ້ ເພິ່ນຜ່ອນສຽງລົງ ເພິ່ນຍັງວ່າຍັງຊິລ້າງເຟືອງ ເອົາເຟືອງມາລ້າງ ມາໄລ່ບາດໜຶ່ງກ່ອນວ່າຊັ້ນເດ້. ສະຫຼຸບສຸດທ້າຍແລ້ວກະປາກົດວ່າໄດ້ 15 ບໍ່ເຕັມພີ່ນ້ອງ ໄດ້ 15 ຢູ່ ແຕ່ວ່າຫາບໍ່ເຕັມ ເພາະວ່າຍັງມີຢູ່ໃນຈັກອີກເຄິ່ງຫຼາຍແລ້ວ. ກໍຖືວ່າສຳເລັດເສັດສິ້ນພີ່ນ້ອງ. ສຳລັບຄລິບວິດີໂອນີ້ກໍຈົບໄປກັບພາບບັນຍາກາດຟາດເຂົ້າຍາມໃກ້ຊິຄ່ຳ. ດຽວເບິ່ງຕາເວັນກ່ອນພີ່ນ້ອງ, ຕາເວັນຫາຍລຽບຮ້ອຍ. ຕາເວັນລົງຂອບຟ້າລຽບຮ້ອຍແລ້ວ, ເຫັນແຕ່ດອກໄຟໄທບ້ານໄທເມືອງ. ສຳລັບຄລິບວິດີໂອນີ້ກໍຂໍຂອບໃຈທຸກທ່ານທີ່ໃຫ້ການຮັບຊົມ. ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.